ໂດຍສະເພາະທາງກະຊວງຍຸຕິທຳ ໄດ້ມີການຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເພື່ອທົບທວນຄືນມູນເຊື້ອ ແລະ ພາລະກິດໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໂດຍພາຍໃຕ້ການນຳພາຊີ້ນຳຂອງພັກ. ພິທີໄດ້ຈັດຂຶ້ນໃນວັນທີ 20 ມີນາ 2025 ໂດຍການເປັນປະທານຂອງສະຫາຍ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ມີບັນດາຄະນະພັກ, ຄະນະນຳ, ສະມາຊິກພັກ, ພະນັກງານລັດຖະກອນກະຊວງເຂົ້າຮ່ວມ. ສະຫາຍ ໄພວີ ສີບົວລິພາ ໄດ້ໃຫ້ກຽດປາຖະກະຖາຫວນຄືນມູນເຊື້ອປະຫວັດຄວາມເປັນມາ, ມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີຜ່ານມາ. ນັບແຕ່ມື້ສ້າງຕັ້ງຂຶ້ນ ກໍໄດ້ປະເຊີນກັບຈັກກະພັດລ່າເມືອງຂຶ້ນແບບໃໝ່ທີ່ຮ້າຍກາດກວ່າເກົ່າ, ແຕ່ພັກເຮົາກໍໄດ້ແບກຫາບພາລະກຳອັນໜັກໜ່ວງ ເພື່ອນຳພາຊີ້ນຳປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດ ແລະ ລູກແຫຼ່ງຕີນມືປະຕິການຢ່າງດຸເດືອດ, ຂ້ຽວຂາດ, ກ້າວສູ່ການປົດປ່ອຍປະເທດຊາດຢ່າງສົມບູນ ແລະ ພັດທະນາມາເປັນແຕ່ລະໄລຍະ. ຕະຫຼອດໄລຍະ 70 ປີຜ່ານມາ, ພັກເຮົາໄດ້ນຳພາ ແລະ ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະແຕກຕ່າງກັນ, ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ພາຍຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພັກໄດ້ນຳພາປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜົນສຳເລັດສຳຄັນ ແລະ ເປັນພື້ນຖານກວ່າໝູ່ ແມ່ນຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດ ໄດ້ຮັບການປົກປັກຮັກສາໄດ້ຢ່າງໝັ້ນຄົງ. ລະບອບປະຊາທິປະໄຕ, ປະຊາຊົນມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດແຫ່ງຊາດຂະຫຍາຍຕົວດ້ວຍຈັງຫວະໄວຕໍ່ເນື່ອງ ແລະ ຖືກທິດ, ລວມຍອດຜະລິດຕະພັນພາຍໃນ ແລະ ລາຍໄດ້ສະເລ່ຍຕໍ່ຫົວຄົນຂອງປະຊາຊົນເຮົານັບມື້ເພີ່ມຂຶ້ນ. ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເໜັງຕີງຂຶ້ນລົງຂອງອັດຕາແລກປ່ຽນເງິນຕາຕ່າງປະເທດ, ລວມທັງບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ ໄດ້ຮັບການແກ້ໄຂ ແລະ ມີທ່າອ່ຽງດີຂຶ້ນຕາມລຳດັບ. ພ້ອມກັນນັ້ນ, ໃນພິທີ, ສະຫາຍ ໄພວີ ສີບົວລິພາ ຍັງໄດ້ໃຫ້ກຽດປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກ ຈຳນວນ 22 ສະຫາຍ, ຍິງໜຶ່ງສະຫາຍ, ມອບຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ວັນທີ 25 ມີນາ 1955 ຫາວັນທີ 25 ມີນາ 2025 ຈຳນວນ 24 ສະຫາຍ, ຍິງ 11 ສະຫາຍ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຈຳນວນ 14 ໜ່ວຍພັກ, ສະມາຊິກພັກປະເພດແຂງມີ 257 ສະຫາຍ, ຍິງ 90 ສະຫາຍ, ສະມາຊິກພັກປະເພດກາງມີຫ້າສະຫາຍ, ຍິງໜຶ່ງສະຫາຍ, ພ້ອມທັງມີຄຳເຫັນໂອ້ລົມຕໍ່ກອງປະຊຸມຕື່ມອີກ.